ທຸກຄົນມີໂອກາດໃນການໄປຫຼິ້ນໃນຕ່າງປະເທດ ແລະ ໜຶ່ງໃນນັກເຕະນີ້ກໍຄືນັກເຕະທີ່ເປັນເນື້ອຫອມຂອງນັກເຕະຈາກຜົນຜະລິດລາວໂດຍຕົງ ສົ່ງໄປໃຫ້ກັບທີມຈາກຫວຽດນາມ. ສະບາຍດີທ່ານຜູ້ຊົມທຸກທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ໃນການອັບເດດຂ່າວສານທີ່ໜ້າສົນໃຈ, ໂດຍສະເພາະຂ່າວພາຍໃນ ໃນການກະຈາຍ ແລະ ໃຫ້ກັບທ່ານຜູ້ຊົມໄດ້ຕິດຕາມທີ່ໜ້າສົນໃຈທີ່ສຸດ ກໍຄືເລື່ອງຂອງດາວໂມດ ທອງຄຳສະຫວັດ ທີ່ມີໂອກາດໃນການໄປວາດລວດລາຍ ແລະ ສະແດງຄວາມສາມາດຂອງຕົວເອງໃນເວທີວີລີກຂອງປະເທດຫວຽດນາມ. ຫຼາຍຄົນອາດຈະຮູ້ຈັກໃນດາວໂມດ ທອງຄຳສະຫວັດ ໃນສະໂມສອນເກົ່າຂອງເຈົ້າຕົວ ກໍຄືສະໂມສອນເອສລາ, ແຕ່ລ່າສຸດນີ້ໄດ້ມີລາຍຊື່ໃນການເປັນແບບວ່າສະເກົາຈາກມຸມມອງຈາກທີມທັນຮົວເອັຟຊີຈາກວີລີກໃນຕອນນີ້. ໃນລ່າສຸດ ຫຼັງຈາກທີ່ເຈົ້າໂຕໄດ້ພາເອສລາຄວ້າດັບເບິນແຊ້ມ ທັງຊິງຂັນລັດຖະມົນຕີ ແລະ ລາວລີກ ເປັນແຊ້ມໄດ້ສຳເລັດ. ສຳລັບດາວໂມດ ເຮົາໄປຮູ້ຈັກປະຫວັດ. ສຳລັບດາວໂມດ ເປັນອີກໜຶ່ງນັກເຕະທີ່ມີຟອມທີ່ສະໝ່ຳສະເໝີໂດດເດັ່ນຕະຫຼອດການ. ດາວໂມດ ທອງຄຳສະຫວັດເນາະ ເກີດໃນ 3 ເມສາ 2004 ອາຍຸຕອນນີ້ກະ 20 ປີແລ້ວ, ຢູ່ເປັນລູກຫຼານຊາວຈຳປາສັກ ແລ້ວກໍສ່ວນສູງຕອນນີ້ກະຖືວ່າ 172 ແມັດ ແລ້ວກໍສັນຊາດລາວ, ຕຳແໜ່ງກອງກາງ ແລ້ວກໍຖະໜັດເທົ້າຂວານັ້ນເອງ. ກໍຖືວ່າເປັນອີກໜຶ່ງນັກເຕະທີ່ໄດ້ເຊັນສັນຍາກັບທີມຫຼວງທັນຮົວເອັຟຊີ ໃນສຶກວີລີກຂອງຫວຽດນາມຢ່າງເປັນທາງການ. ສຳລັບປະຫວັດທີ່ຜ່ານມາ ເຮົາກໍຊິໄປຕິດຕາມໃນສ່ວນຂອງປະຫວັດທີ່ໄດ້ລົງຫຼິ້ນໃນລາວລີກກ່ອນ ແລ້ວຫຼັງຈາກນັ້ນເຮົາຈະໄປຕິດຕາມໃນສ່ວນຂອງປະຫວັດຕ່າງໆ, ສະກໍຕ່າງໆ, ລາຍລະອຽດຕ່າງໆ ແລະ ກໍລະຫວ່າງທີມຊາດນັ້ນເອງ. ປັດຈຸບັນນີ້ເຈົ້າຕົວກໍໄດ້ເກັບຕົວຝຶກຊ້ອມ ແລະ ກໍຢູ່ກັບທີມຊາດລາວຊຸດໃຫຍ່ທີ່ຈະກຽມເປີດບ້ານພົບກັບສີລັງການັ້ນເອງ. ກະປະຫວັດທີ່ຜ່ານມາເຮົາກະມີຕັ້ງແຕ່ ສ່ວນຫຼາຍກໍຈະເປັນເດັກປັ້ນຂອງເຍົາວະຊົນຈາກຈຳປາສັກເນາະ ແລ້ວກໍໄດ້ຢູ່ກັບທີມມາໄລຍະໃນຊ່ວງໜຶ່ງແລ້ວ, ຫຼັງຈາກນັ້ນກໍໄດ້ຍ້າຍຂຶ້ນມາຫຼິ້ນໃຫ້ກັບສະໂມສອນຈຳປາສັກເອັຟຊີ. ຫຼັງຈາກນັ້ນເນາະ ເຮົາກໍຊິໄປຕິດຕາມໃນສ່ວນຂອງໂຕທີ່ເອີ້ນວ່າເປັນປະຫວັດເນາະ, ອັນນີ້ກະຍັງບໍ່ໄດ້ແຈ້ງລາຍລະອຽດໃຫ້ເຮົາໄດ້ຮັບຊາບກັນເນາະ. ກະຈະມີລະດູການ 2024 ແລ້ວກໍລະດູການ 2022 ຫາ 23 ແລ້ວກໍຖືວ່າເຮົາຊິໄປຕິດຕາມໃນສ່ວນນີ້ເນາະ ເອົາທີ່ມີກໍແລ້ວກັນເດີ ສຳລັບຂໍ້ມູນເນາະ. ກະຖືວ່າຕອນທີ່ຍັງຢູ່ກັບທາງດ້ານຂອງສະໂມສອນຈຳປາສັກເນາະ ລ່າສຸດນີ້ກະຖືວ່າມີໂອກາດໃນການທີ່ໂຊຜົນງານ ແລ້ວກໍພາຕົວເອງນັ້ນຍົກລະດັບຂຶ້ນມາໄດ້ໃນໄລຍະໜຶ່ງເນາະ. ເຮົາກະມາຢູ່ກັບທາງດ້ານຈຳປາສັກ ກະເປັນໃນຊ່ວງຂອງປີ 2023 ເນາະ ແລ້ວຫຼັງຈາກນັ້ນກໍມາຍ້າຍຢູ່ທີ່ໃນປີ 2025 ນີ້ກໍຢູ່ກັບສະໂມສອນເອສລາ. ແຕ່ວ່າລ່າສຸດນີ້ຖືວ່າຜົນງານ ແລະກໍມູນຄ່າການຕະຫຼາດນີ້ກໍເພີ່ມຂຶ້ນສູງເນາະ 100,000 ຢູໂຣ. ເรีຍກວ່າເຈົ້າຕົວນີ້ຍັງມີໂອກາດເນາະ. ແລ້ວກໍເຮົາໄປເບິ່ງສຳລັບລາຍລະອຽດທີ່ລາວລົງຫຼິ້ນຢູ່ໃນ ສຳລັບໃນລາຍການດັ່ງກ່າວເນາະ ກໍຖືວ່າມີທັງລາຍການລາວລີກເນາະ ເປັບຊີ ຫຼືວ່າລາວລີກ 1 ແລ້ວກໍການແຂ່ງຂັນ Prime Master Cup ເນາະ ອັນນີ້ກໍຄືເປັນຖ້ວຍຢູ່ໃນລະດັບຂອງການແຂ່ງຂັນພາຍໃນປະເທດເນາະ. ກໍຖືວ່າລົງຫຼິ້ນໄປແລ້ວນີ້ ລາວລີກ ແລ້ວກໍສຳລັບອີກໜຶ່ງລາຍການ ກໍງ່າຍໆຄື LFF Cup ເນາະ ກໍທັງໝົດນີ້ 19 ນັດ ແລ້ວກໍ 11 ປະຕູ ແລ້ວກໍ 5 ແອັດຊິດ ແລ້ວກໍລວມເວລານີ້ກໍຖືວ່າ 1,590 ນາທີ. ອັນນີ້ຖືວ່າເປັນອີກໜຶ່ງນັກເຕະທີ່ໂຊຜົນງານໄດ້ດີພໍສົມຄວນເລີຍ. ລາວລີກນີ້ກໍລົງ 13 ເກມ ສຳລັບດາວໂມດເນາະ 13 ເກມ ຍິງໄປ 8 ປະຕູ 4 ແອັດຊິດ. ແລ້ວກໍສຳລັບດາວໂມດເນາະ ທີ່ຍ້າຍໄປນີ້ກໍຖືວ່າດີ. ເຮົາມາເບິ່ງສ່ວນຂອງທີມຊາດເນາະ ເພາະວ່າສ່ວນທີມຊາດນີ້ກໍຈະຕິດຕັ້ງແຕ່ອາຍຸເຍົາວະຊົນຂຶ້ນໄປເລີຍ ສຳລັບເຈົ້າໂຕ ກໍຖືວ່າມີໂອກາດໃນການລາຍລະອຽດເນາະ. ເຮົາກໍນັດທີ່ເຮັດໃຫ້ເຈົ້າໂຕມີຜົນງານທີ່ສຸດ ກໍຄືໃນຍຸກຂອງໂຄ້ຊໄມເຄິນ ໄວท์ ທີ່ມາຄຸມກັບທີມຊາດລາວນັ້ນເອງ. ກະຜົນງານຕ່າງໆນີ້ກໍຖືວ່າຈັດໄປຫຼາຍປະຕູພໍສົມຄວນສຳລັບເຈົ້າໂຕເນາະ. ກະເລີ່ມຕັ້ງແຕ່ປີ ແລ້ວກໍໄດ້ຕິດທີມຊາດມານີ້ ກໍມີທັງຂອງການແຂ່ງຂັນໃນນັດອຸ່ນເຄື່ອງ ແລ້ວກໍລາຍການສຳລັບ AFF ເນາະ ຕັ້ງແຕ່ປີ 2018 ຂຶ້ນມາ ແລ້ວກໍສຳລັບໃນການແຂ່ງຂັນຮອບຄັດເລືອກຂອງບານໂລກນັ້ນເອງ. ກໍຖືວ່າເຈົ້າໂຕນີ້ມີໂອກາດໃນການເຂົ້າມາກໍມີທັງໝົດເນາະ 11 ເກມ ແລ້ວກໍ 2 ແອັດຊິດເທົ່ານັ້ນ ສຳລັບທີມຊາດ ກໍຖືວ່າຍົກລະດັບມາພໍສົມຄວນ. ແລ້ວກໍນັດທີ່ແຈ້ງເກີດເຈົ້າໂຕກໍຄືໃນປີ 2018 ທີ່ມີແອັດຊິດ 2 ແອັດຊິດເນາະ. ນີ້ກໍຄືໃນສ່ວນຂອງສຳລັບດາວໂມດ. ແລ້ວກໍໃນລຸ້ນເຍົາວະຊົນກໍເລີ່ມຕິດຕັ້ງແຕ່ U22 ເນາະ U19 U23 ແລະ ແຈ້ງເກີດກັບຊຸດໃຫຍ່ກໍຄືເມສາ 27 ໃນປີ 2022 ທີ່ຜ່ານມານີ້ ກໍຖືວ່າໂຄດໃໝ່ເກີນໄວນັ້ນເອງ. ກໍຖືວ່າເປັນອີກໜຶ່ງນັກເຕະທີ່ອາຍຸ 17 ປີກັບ 11 ເດືອນ ແລ້ວກໍ 24 ມື້ເນາະ ທີ່ລົງຫຼິ້ນກັບທີມຊາດລາວຊຸດໃຫຍ່ກັນນັ້ນເອງ. ອັນນີ້ກໍຄືສິ່ງທີ່ບົ່ງບອກວ່າທຸກຄົນນັ້ນສາມາດຍົກລະດັບຂອງຕົວເອງຂຶ້ນມາເລື້ອຍໆເນາະ. ນັດທີ່ເຈົ້າໂຕນີ້ມີໂອກາດ ແລ້ວກໍສາມາດໂຊຜົນງານໄດ້ດີທີ່ສຸດ ກໍມີໂອກາດຫຼາຍຢ່າງ ເພາະວ່າໃນຊ່ວງທີ່ທີມຊາດລາວເຮົານີ້ເອົາຊະນະທີມຊາດໄທໄປ 2 ປະຕູຕໍ່ 0 ນັດນັ້ນ ກໍຖືວ່າເປັນອີກໜຶ່ງນັດທີ່ເຮັດໃຫ້ນັກເຕະແຕ່ລະຄົນນີ້ດີຂຶ້ນເນາະ. ແລ້ວກໍທາງຂອງສະໂມສອນທັນຫົວກໍໄດ້ ແລ້ວກໍສື່ຫວຽດນາມຫຼາຍໆສື່ກໍໄດ້ຕີຂ່າວອອກມາເນາະ. ອັນນີ້ກໍຄືສິ່ງທີ່ແອດໄດ້ນຳມາອະທິບາຍ ແລະ ລົງເລິກສຳລັບລາຍລະອຽດ ແລ້ວກໍເປັນສິ່ງໜຶ່ງທີ່ເປັນຜົນຜະລິດຂອງນັກເຕະລາວເຮົານີ້ໄປໃນລະດັບລີກຂອງອາຊຽນອີກໜຶ່ງຄົນ. ແລ້ວກໍມີທາງຂອງບຸນປະຈັນທີ່ໄປລີກກຳປູເຈຍເນາະ. ອັນນີ້ກໍຄືເປັນໃບໜ້າໃບຕາຂອງວົງການບານເຕະລາວນັ້ນເອງ. ກໍຢ່າລືມເນາະ ຝາກທຸກຄົນໄປຕິດຕາມຕິດຂອບສະໜາມສຳລັບເຈົ້າຕົວດ້ວຍ. ອັນນີ້ກໍຝາກທຸກຄົນເນາະ ໃຫ້ເປັນກຳລັງໃຈທັງນັກເຕະ ແລ້ວກໍນັກເຕະຄົນອື່ນໆທີ່ມີໂອກາດ. ທຸກຄົນມີໂອກາດໃນການໄປຫຼິ້ນໃນລະດັບລີກຂອງອາຊຽນແນ່ນອນ, ແຕ່ວ່າທຸກຄົນຍັງບໍ່ມີໂອກາດ ຍັງບໍ່ແມ່ນເວລາຂອງຕົນເອງນັ້ນເອງ. ກໍຖືວ່າຢ່າລືມເນາະ ເປັນກຳລັງໃຈໃຫ້ກັບດາວມົດ ທອງຄຳສະຫວັດ ແລະ ຕອນນີ້ໃຫ້ກຳລັງໃຈໃນການຊ່ວຍທີມຊາດໃນການເຂົ້າແຄ້ມສຳລັບທີມຊາດ. ແລ້ວເຮົາຊິໄປຕິດຕາມໃນສ່ວນຂອງທັນຫົວ FC ໃນການເປີດໂຕເປັນທາງການຂອງເຈົ້າຕົວແລ້ວ ແອດກໍຈະມາອັບເດດໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມແບບເຕັມອີ່ມກັນອີກຄັ້ງໜຶ່ງ. ແລະກໍສຳລັບໃນລ່າສຸດທີ່ມີການສື່ເຖິງເນາະ ເຮົາກະຕິດຕາມທາງດ້ານຂອງທັນຫົວ FC ກັນຕໍ່. ອັນນີ້ກໍຄືສຳລັບລາຍລະອຽດປະຫວັດ ຫຼັງຈາກທີ່ເຈົ້າໂຕໄດ້ມີໂອກາດ, ເຊິ່ງກ່ອນໜ້ານັ້ນກໍມີນັກເຕະທີ່ໄປໃນຕ່າງປະເທດ ແລະກໍມີໂອກາດໃນການໄປຫຼິ້ນໃນຕ່າງປະເທດນີ້ກໍມີຫຼາຍ, ແຕ່ວ່າຍັງຕິດຂັດເລື່ອງຂອງການຮຽນ ແລ້ວກໍເລື່ອງຂອງຄວາມເໝາະສົມໃນການໄປຕ່າງປະເທດນັ້ນເອງ. ອັນນີ້ກໍຖືວ່າໝໍນີ້ທຸກຄົນມີຄວາມຄິດເຫັນແນວໃດ ກໍຢ່າລືມຄອມເມັນມາບອກກັນແດ່ເດີ ແລະກໍຢ່າລືມເນາະ ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ທາງນັກເຕະ ແລະກໍທາງທີມງານພວກເຮົາໄດ້ເຮັດຄອນເທັນດີໆ ແລະກໍມີສາລະແບບນີ້ມາໃຫ້ກັບທ່ານຜູ້ຊົມອີກກັນຕື່ມເດີ. ແລະນີ້ກໍຄືສຳລັບໃນການອັບເດດທີ່ໜ້າສົນໃຈສຳລັບຂ່າວ ເປັນອີກໜຶ່ງຂ່າວດີໆທີ່ສຸດ ແລະກໍຝາກທຸກຄົນເນາະ ມີຄວາມຄິດເຫັນໃດກໍຄອມເມັນມາໄດ້ເດີ. ນີ້ກໍຄືການແລກປ່ຽນຄວາມຄິດເຫັນກັນເນາະ. ຢ່າລືມເດີ ເຂົ້າໄປຕິດຕາມໃນຊ່ອງຂອງ YouTube ຊັບຟຸດບອນກັນເດີ ແລ້ວກໍຝາກທຸກຄົນຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງນັກເຕະ ແລ້ວກໍຄົນທົ່ວໄປ ແລ້ວກໍມີການອັບເດດແນ່ນອນນັ້ນເອງ. ອັນນີ້ກໍຄືສິ່ງທີ່ນຳມາອັບເດດໃຫ້ກັບທ່ານຜູ້ຊົມ. ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມນຳຊ່ອງຂອງພວກເຮົານຳ ແລ້ວກໍຢ່າລືມເນາະ ເປັນກຳລັງໃຈໃຫ້ບັນດານັກເຕະທຸກໆທ່ານກໍແລ້ວກັນເດີ.